ຳບໍ່ລູກສາວນ້ຳ? ນັ້ນແຫຼະ ຊ່ຳຜູ້ນັ້ນຜູ້ນ້ອຍ. ຈຳໄດ້ເບິດແຫຼະເນາະ ພໍ່ຕູ້ເນາະ. ໂດຍ. ເຂົາເຈົ້າຖິ້ມລົງມາ. ບ່ອນໃດບ່ອນບໍ່ໄດ້ຄືກັນໄດ໋ ລືມຄືກັນໄດ໋. ບໍ່ ອັນວ່າມັນສ່ວນຫຼາຍເຂົາເຈົ້າມາຖິ້ມນີ້ ຖິ້ມກາງຄືນກາງເວັນ ພໍ່ຕູ້ ຂໍຈະຖາມ. ກາງຄືນກໍເຂົາຖິ້ມ ກາງເວັນກໍເຂົາຖິ້ມ. ປາ ແຕ່ວຽດນີ້ແຫຼະມາບອກ. ໂດຍ ໂດຍ. ບອກວ່າ ຢ່າຢູ່ນີ້ເດີພໍ່ເດີ ຢູ່ນີ້ລະພໍ່ຕາຍເດ້ ຕາຍເດ້ ມື້ອື່ນລະໄປເດ້. ຕ້ອງໄປໂລດ ກຽມໂລດເດ້. ໂດຍ ຄືວຽດບອກວ່າ ພໍ່ຢ່າຢູ່ນີ້ເດີ ມື້ອື່ນຕ້ອງໄປ. ໄປ. ຄັນບໍ່ໄປນີ້ຕາຍ. ຕາຍ ກໍແມ່ນແທ້ ມື້ອື່ນ ເຮົານີ້ມາ ອັນເຮົານີ້ຈັກເອົາຢູ່ບ່ອນອື່ນນີ້ ມື້ອື່ນກໍບຶມບາມ ບຶມບາມໂລດ. ທີ່ເຂົາເຈົ້າບອກຫັ້ນໃດ໋. ໂດຍ. ໝ່ອງເຂົາເຈົ້າບອກນະ ຄັນບໍ່ໜີນີ້ຄືຮຽບຮ້ອຍໂລດ. ຮຽບຮ້ອຍ. ແບບວ່າ ເປັນບ້ານ ຢູ່ເປັນບ້ານ ບ້ານເຮົາແບບນີ້ນະ. ໂດຍ ເປັນບ້ານ. ໂດຍ. ບັດນີ້ຜູ້ໃດກໍຢູ່ບ້ານ. ໂດຍ. ເຂົາບອກໃຫ້ໜີ ເຂົາມາບອກໃຫ້ໜີ ກໍຄືຕ້ອງຖິ້ມເຮືອນຖິ້ມຫຍັງໄປເລີຍ. ຖິ້ມປະໝົດ. ເຂົາກໍມີແຕ່ກະພາຍເຂົາໃນອັນນະ ນຳ. ໂທ້ ທາງແມ່ໃຫຍ່ ທາງຫຼານຊາຍ ທາງລູກສາວ ທາງພໍ່ຕູ້ ປ່ຽນກັນ ຊ່ອຍກັນຂຸດປັບໜ້າດິນຢູ່. ມັນບໍ່ພຽງບໍ່ແມ່ຕູ້? ຈ້າງເພິ່ນປັບເທົ່າໃດນີ້ນະ? ລ້ານໜຶ່ງ. ລ້ານໜຶ່ງ. ໂດຍ. ອໍ ເອົາ ສະບາຍດີເດີ. ເປັນບ່າວເລີຍເນາະ. ເພິ່ນກໍຄິດຮອດລຸງເພິ່ງຈ່ອຍໆຢູ່. ບໍ່? ໂດຍ. ໄປເຮືອນບ່າວຄົງຖ້າບໍ່? ໂດຍ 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 ເອົາໄປ ໂດຍ ໂດຍ. ບ່າວເພິ່ງໄປທາງໃດຕົ້ນກະ? ເພາະວ່າເຮັດເຮືອນ. ປັບນີ້ດຽວຊິເຮັດເຮືອນໃຫ້. ໂດຍ. ອັນນີ້ດິນຊື້ໃໝ່ບໍ່ແມ່ຕູ້ນີ້ນະ? ດິນແລກ. ແລກກັນ. ໂດຍ. ແລກກັບຕົວໃດລະ? ແລກກັບດິນເກົ່າຢູ່. ອໍ ປ່ຽນຈາກໂຕ ໃຫ້ເຈົ້າຂອງເພິ່ນໂຕນີ້ນະ ເພິ່ນໄປເອົາໂຕພຸ້ນ. ໂດຍ. ເຮົາມາເອົາໂຕພີ້. ໂດຍ. ໂດຍ ສະບາຍດີ. ເອົາ ທາງອອກທາງໃດຊະບັດນີ້ນະ ທາງອອກນີ້? ອອກທາງນີ້. ອັນນັ້ນດິນເຂົາເຈົ້າວ່າຊັ້ນ ອັນນັ້ນກັນລະ. ໂດຍ. ແຕ່ວ່າເພິ່ນໃຫ້ອອກຢູ່ເນາະ. ໂດຍ. ຢ້ານວ່າມື້ໜ້າຫ້າຫົກໄປໂລດ ເພິ່ນເຮັດ ແມ່ນວ່າເຮືອນຕັນ ມັນຊິມີໝ່ອງໄປບໍ່ລະ? ໄປໄດ້ຢູ່ດອກເນາະ ຂໍກັນນັ້ນແຫຼະເນາະ. ປາ ນ້ຳແດງຮຸນໆເນາະ ຊຸມື້ນີ້ເນາະ. ໂດຍ ສະບາຍດີ. ບໍ່ໄດ້ເຫັນແຕ່ເຫິງ. ສະບາຍມີແຮງ ຢູ່ດີມີແຮງເນາະ. ບໍ່ໄດ້ເຈັບເລີຍວ່າ ຊຸມື້ນີ້ອອດໆແອດໆ ບໍ່ໄດ້ເຈັບເລີຍວ່າ? ກະບາງມື້ ບາງມື້ ໄດ້ເຮັດວຽກຜູ້ໄທ. ອໍ ມັນມື້ແລ້ວກະເປັນເນາະ. ໂດຍ. ບໍ່ຖືວ່າ ອັນນີ້ກະບໍ່ເຮັດວຽກໜັກແລ້ວ ກະມີແຕ່ວ່າຄ່ອຍເຮັດໄປ. ໂດຍ ໂດຍ. ເພິ່ນຊິເຮັດເຮືອນຫຼັງໃຫຍ່ສ່ຳໃດ ນ້ອຍສ່ຳໃດລູກຫຼ້າ? ກໍບໍ່ຮູ້ນຳເຂົາຄືກັນ. ແຕ່ເພິ່ນບອກວ່າເພິ່ນຊິເຮັດເຮືອນໃຫ້ ສ້າງເຮືອນໃຫ້ເນາະ. ໂດຍ. ມີເຮືອນງາມຢູ່ນຳໝູ່ແດ່. ໂດຍ. ອາດຊິເປັນບ່າວໄດ້ເດ້ນີ້ພີ່ນ້ອງເອີຍ. ໄປໂຮງຮຽນນີ້ມັກຜູ້ສາວ ຜູ້ສາວຢາກມາຫຼິ້ນເຮືອນ ບໍ່ກ້າພາມາແລ້ວ. ຈັກພາຊິມານັ່ງໝ່ອງໃດ ຊິວ່າອີກລະ. ອັນນີ້ໃຄແດ່. ມ້າງອອກເນາະ ຫຼັງຢູ່ນີ້ເນາະ. ໂດຍ. ຍັງເຫຼືອຫຼັງກະຕູບນ້ອຍຕົວນັ້ນ ກະຕູບເຮືອນຄົວບໍ່ ຕົວນັ້ນແມ່ນບໍ່? ໂດຍ. ແມ່ນບໍ່ແມ່ຕູ້? ເຮືອນຄົວ ເຮືອນຄົວຕະກີ້ນະເນາະ. ໂດຍ. ເຮືອນຢູ່ໝ່ອງນີ້ລູກ. ຢູ່ໝ່ອງນີ້ບໍ່ຕະກີ້? ໂດຍ ໂດຍ ໂດຍ. ຈຳບໍ່ໄດ້ເດ້ພີ່ນ້ອງເອີຍ ເພິ່ນແປງໃຫ້ເຂົາຈຳບໍ່ໄດ້ຄືກັນ. ໂດຍ. ເອົາ ດີໃຈນຳເນາະ ປ່ຽນກັນເນາະຫຼ້າເນາະ. ໂດຍ. ມີແຕ່ວ່າລໍທາງບ່າວເຜິ້ງສັ່ງເຄື່ອງໄມ້ເຄື່ອງມືມາເຮັດເຮືອນເຮັດຊານບັດນີ້. ໂດຍ. ປີນີ້ອາຍຸເທົ່າໃດແລ້ວເຈົ້າ? 14. 14. ໂດຍ. ຮຽນຢູ່ ເມືອງຈັນ. ບ້ານເມືອງຈັນ ມ.1 ບໍ່? ໂດຍ. ອາດຈະຂຶ້ນ ມ.1 ປີເມື່ອກີ້ນີ້ເນາະຫຼ້າ. ໂດຍ. ໄປຊຸມື້ຢູ່ໂຮງຮຽນກໍໄດ້? ໄປ. ໄປຊຸມື້ເນາະ. ໂດຍ. ມື້ນີ້ລະບໍ່ໄດ້ໄປ. ອໍ ມື້ນີ້ຖ້າລົດ ອັນວ່າເພິ່ນມາ ລຸດດິນນີ້. ເລີຍບໍ່ໄດ້ໄປ. ໂດຍ. ຍ່າງໄປບໍ່ລູກຫຼານ ຫຼືວ່າຂີ່ລົດໄປ? ຂີ່ລົດນຳໝູ່. ອໍ ອອກຄ່ານ້ຳມັນນຳກັນ. ໂດຍ. ປ່ຽນກັນອອກຄ່ານ້ຳມັນເນາະ. ໂດຍ. ເອົາແຊກັນ ນ້ຳມັນເຕີມເທົ່າໃດ? 150,000 120,000 120,000. ໂດຍ. ແຕ່ກະເທົ່າເບິດ. ໂດຍ. ແຕ່ກະຈະເຕີມໃໝ່ອີກ. ໂດຍ. ໂອ້ ໂດຍ ດິນມັນໄຄຢູ່ ມັນດິນຢູ່ພີ້ມັນບໍ່ໂລມເນາະ ຄັນດິນນານີ້ໂລມເດ້ນີ້ນະ. ອັນນີ້ຍັງດິນຍັງຊຸ່ມຢູ່ພີ່ນ້ອງເອີຍ. ບ່ອນນີ້ມັນເປັນຫົວໂພນຕະກີ້ລູກ. ອໍ ຕອນລູກມາຕະກີ້ ຫັ້ນກໍຫົວໂພນນະ. ອໍ ຕະກີ້ມັນເປັນຫົວໂພນເນາະນີ້ເນາະ. ໂດຍ. ມັນກໍເລີຍບໍ່ຫຼຸບປານໃດ. ໂດຍ. ຄັນຊັ້ນນີ້ ໂອ້ຍ ພີ່ນ້ອງເອີຍ ລົດຢຽບນີ້ເປັນຮອຍລົດ. ໂດຍ. ແຕ່ເຮືອນ ດິນເຮືອນນ້ຳຢູ່ນີ້ ດິນໃຜສະໜາມໂຕນີ້ ຂໍຢູ່ນຳເພິ່ນບໍ່ ຫຼືວ່າດິນ ຢູ່ນຳເພິ່ນຄືກັນ? ໂອ້ ໂດຍ ນອກຈາກເພິ່ນໄລ່ໜີແລ້ວ ກໍຈັ່ງຍໍໂຕນັ້ນມາຕັ້ງຢູ່ທາງນີ້ ຈັກຊິໝ່ອງຕັ້ງຢູ່ນີ້ພີ່ນ້ອງເນາະ. ຫ້ອງນ້ຳຫ້ອງໃນບໍ່ໄດ້ມີບໍ່ແຫຼມເຈົ້າ ອັນລອຍເຈົ້າ? ໂດຍ. ບໍ່ມີຫ້ອງນ້ຳ. ໂດຍ. ຕອນຄ່ຳຕອນແລງນີ້ຄືຢາກປວດທ້ອງກັບເຂົ້າປ່າກ້ວຍພຸ້ນເລີຍ. ພໍແຮງແລ່ນໄປປ່າກ້ວຍ. ໂດຍ ພີ່ນ້ອງເອີຍເນາະ ອັນນີ້ກະດີໃຈນຳຫຼານເພິ່ນ. ລົດຈັກກະຍານນີ້ກະເປັນຊາກນະ ມັນຂີ່ບໍ່ໄດ້. ໂດຍ. ຂີ່ບໍ່ໄດ້ເພາະວ່າຫຍັງ ຢາງໃນມັນບໍ່ມີບໍ່ ຫຼືວ່າແນວໃດ? ຢາງແຕກ. ອໍ ຢາງມັນແຕກເລີຍ. ໂດຍ. ອໍ ບໍ່ມີເງິນນີ້ແຫຼະ ຊື້. ເຮັດຫຍັງແມ່ຕູ້ຊຸມື້ນີ້ ເຮັດຫຍັງ? ເຮັດວຽກຫຍັງ? ໄປຮັບຈ້າງບໍ່? ຮັບຈ້າງຊື້ເຂົ້າກິນ. ເສຍຫຍ້າບໍ່ ເຮັດສວນມັນຕົ້ນບໍ່ ໄປນຳລູກຫຼານ ແລ້ວເຂົາໃຫ້ເງິນ 50 ບໍ່ 100,000 ບໍ່ ກໍຊື້ເຂົ້າກະລອງກິນ. ພໍໄດ້ບັນເທົາທຸກໄປມື້ໆໄປ. ໂດຍ. ຄືນ້ຳນີ້ກໍເຮັດວຽກບໍ່ຄ່ອຍໄດ້ເນາະ ນ້ຳເນາະ. ເວລາເຮົາເຮັດໄປນີ້ແຫຼະມັນເມື່ອຍ ບໍ່ຕ້ອງເຮັດແຫຼະ ມີແຕ່ວ່າລະວັງເອົາຫັ້ນແຫຼະ ມັນເຮັດໜັກບໍ່ໄດ້. ກ່ຽວກັບຫຍັງນ້ອງນະ? ກ່ຽວກັບໄຕນີ້ບໍ່? ເຈັບສັນຫຼັງ. ອໍ ມັນມືມັນສະບາຍ ເຈັບແສບ. ມັນອອກຮ້ອນບໍ່? ໂດຍ. ມັນອອກຮ້ອນອອກລົນເນາະ. ໂດຍ. ເຮັດຫຍັງກໍບໍ່ຄັກໃນໃຈ. ນ້ອງຕົ້ນກ້າເພິ່ນລະບໍ່ຂາດຈັກມື້ ມື້ນີ້ແຫຼະ ບ່າວເພິ່ງເຂົາຢູ່ລະຢູ່. ບ່າວເພິ່ງໃຫ້ຢູ່ກໍເລີຍຢູ່ກ່ອນ. ໄປຮຽນນະ. ໂດຍ ດີລະ ດີລະ. ຕັ້ງຄວາມຫວັງວ່າຊິຮຽນຈົບ ມ.7 ບໍ່ຫຳ? ໂດຍ. ໂດຍ ກະບໍ່ຮູ້ຄືກັນ ຕາມ ຟັງເບິ່ງກ່ອນ. ໂດຍ ຟັງເບິ່ງກ່ອນ ໄປເລື້ອຍ ໆ. ໂດຍ. ຕາມກຳລັງພໍ່ຕູ້ກັບແມ່ຕູ້ເນາະ. ໂດຍ. ໄດ້ເງິນໄປມື້ ໂຮງຮຽນມື້ເທົ່າໃດ? ເງິນກະ 10,000. ມື້ລະ 10,000. ໂດຍ. ຫໍ່ເຂົ້າໄປນຳ ຫໍ່ບໍ່ເຮີ້ຍ? ກະຫໍ່ເຂົ້າແຫຼະ. ຖືເຂົ້າໄປກິນນຳ. ໂດຍ. ອໍ ໂອ້ ຄັນວ່າບໍ່ຖືເຂົ້າໄປນຳນີ້ບໍ່ພໍເດ້ພີ່ນ້ອງເອີຍ 10,000 ນີ້ ຈັກຊິໄປຊື້ຫຍັງໄດ້ເນາະ. ໂດຍ. ໄປກໍໄປແຊກັນອອກກິນກັນ. ໂດຍ. ຄືໄປເທື່ອດຽວບໍ່ ຮອບດຽວບໍ່ ແຕ່ລະມື້ນີ້ ຄືວ່າໄປແຕ່ທ່ຽງກັບມາບ່າຍໂມງຈັ່ງໄປໃໝ່ ຫຼືວ່າໄປຮອບດຽວເລີຍ? ກະບາງມື້ກໍໄປຮອບດຽວແຫຼະ ບາງມື້ກໍເມືອນຳໝູ່. ອໍ ບາງມື້ກໍກັບມາພີ້. ໂດຍ. ແລ້ວຈັ່ງໄປໃໝ່. ໂດຍ. ອໍ ຕອນແລງຕອນນີ້ໄປໃໝ່ ເພາະວ່າມັນມື້ໜຶ່ງນີ້ບໍ່ຄືຝັ່ງໄທເດ້ພີ່ນ້ອງ ອັນນີ້ຄືມື້ໜຶ່ງນີ້ຄືສອງເວລາເນາະ ແມ່ນບໍ່ລະ? ໂດຍ. ຢູ່ຝັ່ງໄທນີ້ມັນຊິໄປຮອບດຽວພີ່ນ້ອງເອີຍ ແລ້ວກໍຮຽນຍາວເລີຍ ແລ້ວກໍຊິພັກເບຣກປະມານຊົ່ວໂມງນີ້ແຫຼະ. ອັນນີ້ກໍຢູ່ບ້ານເຮົາເພິ່ນພັກເບຣກຈັກຊົ່ວໂມງລະ? ບໍ່ຕົ້ນກະ ປະມານ 11 ໂມງ 30. 11 ໂມງ 30 ເຂົ້າບ່າຍໂມງ 30 ບໍ່? ເຂົ້າໄປໂຮງຮຽນປະມານຕອນແລງ ກໍໄປປະມານ 12 ໂມງ ເຂົ້າຮຽນກໍປະມານ 1 ໂມງ 30 ນາທີ. ອໍ ເບຣກ 11 ໂມງເຄິ່ງ ເຂົ້າຮຽນຕໍ່ບ່າຍໂມງເຄິ່ງ. ໂດຍ. ພັກ 2 ຊົ່ວໂມງ. ໂດຍ. ບໍ່ໄດ້ມາແຕ່ເຫິງພີ່ນ້ອງເອີຍ ຈົນວ່າຈົນລືມເລີຍວ່າເຮືອນແມ່ຕູ້ຢູ່ໝ່ອງໃດ ອັນວ່າອັນນີ້ຫຼັງເກົ່າຢູ່ໃສ. ຫາແຕ່ມ້າງນີ້ບໍ່ແມ່ຕູ້? ມ້າງມັນຈັກມື້ ສາມມື້ນີ້ວ່າແຕ່ມ້າງເຮືອນ. ມ້າງໄດ້ສອງມື້ກໍໄປລົດມາເພາະມາດຸດນີ້ແຫຼະ. ໂດຍ ຈ້າງເພິ່ນລ້ານໜຶ່ງເນາະ ອັນນີ້ເນາະ ກໍຖືວ່າບໍ່ແພງປານໃດພີ່ນ້ອງເອີຍ ເພິ່ນເຮັດໃຫ້ງາມຢູ່. ພໍແລ້ວພໍ່ຕູ້ເອີຍ ພຽງແລ້ວສ່ຳນັ້ນນະ. ດິນໂຕນັ້ນດິນໃຜໃສ່ອັນນັ້ນນະ ດິນ ດິນເຂົາ. ໂອ້ ດິນເຮືອນອັນວ່າເຮືອນນ້ອງຍຸນນະບໍ່? ແມ່ນ ບໍ່ແມ່ນບໍ່? ໂອ້ ກະນຳກັນເຂົາແຫຼະ. ແມ່ນບໍ່? ພີ່ນ້ອງເຂົາເຈົ້າແມ່ນບໍ່? ລະບ່າວພຸ້ນ. ອໍ ອັນນີ້ເປັນລະບ່າວເຂົາເຈົ້າ. ລະບ່າວນຳ. ໂອ້ ໂດຍ ໂດຍ. ນ້ອງເພິ່ນແຕ່ງງານແລ້ວບໍ່ພໍ່ຕູ້ ຊຸມື້ນີ້? ແຕ່ງແລ້ວ. ນາງຍຸນຫັ້ນໃດ? ໂດຍ. ອໍ ໄດ້ລູກໄດ້ຜົວແລ້ວ. ແລ້ວໄດ້ຜົວຄົນທາງໃດລະນ້ອງເພິ່ນ? ຄົນມົ້ງ. ຄົນມົ້ງ. ໂດຍ. ອໍ ເຂົາເຈົ້າມາເຮັດວຽກຢູ່ພີ້. ໂດຍ. ອໍ ແລ້ວພໍ້ກັນເນາະ. ໂດຍ. ຕະກີ້ລາວລ້ຽງນ້ອງຜູ້ດຽວ ພໍ່ແມ່ລາວຕາຍປະແລ້ວເນາະລູກເນາະ. ໂດຍ. ເມື່ອຍ ພັກກ່ອນບໍ່? ໄດ້ຫຍັງກິນແລ້ວລະ? ກິນໄຂ່. ກິນໄຂ່. ລົມໜາວວອຍໆມາແຫຼະ ຜ້າຫົ່ມຜ້າແພພໍມີຕຸ້ມມີຫົ່ມຢູ່ບໍ່ລະ? ບໍ່ໄດ້ມີ. ໜາວນີ້ກໍອຸກຢູ່. ໜາວໆນີ້ກໍອຸກເດ້ເນາະແມ່ຕູ້ເນາະ. ໃນຄອບຄົວເຂົາພໍ່ຕູ້ແມ່ຕູ້ນີ້ບໍ່ໄດ້ເຮັດນາບໍ່? ບໍ່. ບໍ່ໄດ້ເຮັດເລີຍ. ໂດຍ. ເຮັດແຕ່ໄຮ່ບໍ່ລະ? ໂດຍ. ໄຮ່ກໍບໍ່ມີ ເຮັດແຕ່ເຂົ້າປູກມັນຕົ້ນ. ເອົາ ຄືອັນວ່າຂອງພໍ່ຕູ້ແມ່ຕູ້ບໍ່ໄດ້ມີບໍ່ສະ ທີ່ຊຸມເຈົ້າບໍ່ໄດ້ມີບໍ່ສະ? ມີແຕ່ຂໍປູກຂອງເຂົາເຈົ້າ. ບາດທີນີ້ເພິ່ນປູກອັນວ່າໄມ້ບິກ ໄມ້ອັນວ່າຢູຄາບໍ່ໄດ້ເນາະ. ມັນໜ້ອຍເນາະ. ຮັບເຈາະຮັບຈ້າງເຂົານັ້ນໄປໃນນັ້ນແຫຼະລູກເອີຍ. ເຮັດແຕ່ສວນມັນເນາະພໍ່ຕູ້ເນາະ. ໂດຍ. ມັນກໍບໍ່ຫຼາຍ. ສວນມັນກໍບໍ່ຫຼາຍ. ບໍ່ຫຼາຍລູກ. ກ້ວຍນີ້ກໍກ້ວຍໃຜສານີ້ຄືງາມແທ້? ກ້ວຍນີ້ນະ ນີ້ ເຈົ້າຂອງດິນນີ້. ກ້ວຍມັນໝົດ. ອັນເຮືອນເຈົ້າຂອງດິນເພິ່ນນີ້ຢູ່ໃສສະ ເຮືອນເຈົ້າຂອງດິນເພິ່ນນີ້? ຢູ່ແປະທາງຕັ້ງຮ້ານ. ອໍ ແປະ ອັນວ່າເຮັດຮ້ານໃຫຍ່ໆນັ້ນບໍ່ລະ? ໂດຍ. ເພິ່ນພື້ນຖານຄົນບ້ານນີ້ເລີຍບໍ່ພໍ່ເພິ່ນກະ? ບ້ານແກ້ງທອງ. ອໍ ເພິ່ນຄົນບ້ານແກ້ງທອງ. ໂດຍ. ແຕ່ເຂົາມາຢູ່ພີ້. ແຕ່ວ່າເພິ່ນໄດ້ທີ່ດິນຢູ່ພີ້ ແລ້ວເພິ່ນກໍເລີຍມາຍ້າຍມາຢູ່ພີ້. ໂດຍ. ຍ່າ ເພິ່ນກໍຢູ່ນີ້ໝົດ ກໍຍ່າ ອ້າຍເມຍເພິ່ນກໍຢູ່ນີ້ໝົດ. ອໍ ພີ່ນ້ອງເຂົາເຈົ້າຢູ່ພີ້ເບິດເລີຍ. ໂດຍ. ເຂົາເຈົ້າກໍເລີຍຍ້າຍມາຢູ່ພີ້ເນາະ. ຍ້າຍຢູ່ພີ້. ເອົາຕັ້ງ. ບໍ່ເປັນຫຍັງ ບໍ່ເປັນຫຍັງລູກຫຼ້າ ໄດ້ຢູ່ດອກ. ເພິ່ນເປັນຄົນບ້ານແກ້ງທອງ. ໂດຍ. ມາຊື້ທີ່ຢູ່ພີ້. ໂດຍ. ແຕ່ສະໄໝແຕ່ກີ້ພຸ້ນແຫຼະເນາະ. ໂດຍ. ແຕ່ກີ້ລາວບໍ່ໄດ້ຊື້ ໃຜຢາກຖາງກໍຖາງ. ອໍ ຖາງເອົາຊື່ໆ. ຖາງເອົາຊື່ໆ ມັນຮົກ ຖາງມີແຕ່ກໍໄມ້ບົງໄມ້ລາຍໝົດ ລາຖາງ ຖາງບັດນີ້ພໍມາຢູ່ຕຳຫຼາດ. ຄືລາວເປັນຄົນບ້ານແກ້ງທອງແຫຼະ ລາວມາຖາງເອົາທີ່ຢູ່ພີ້. ໂດຍ. ຖາງແລ້ວກໍຢ່າ ລາວຢູ່ພີ້ໝົດ. ໂອ້ ໂດຍ ໂດຍ. ຊຸມື້ນີ້ບໍ່ໄດ້ເວົ້າແລ້ວພີ່ນ້ອງເອີຍ ລາຄາບໍ່ເວົ້າຊຸມື້ນີ້ເນາະ ພໍ່ຕູ້ເນາະ. ມີໃບຕາດິນຮຽບຮ້ອຍບໍ່ ພໍ່ຕູ້? ອັນນີ້ກະ ແມ່ນ. ບໍ່ມີ. ບໍ່ມີບໍ່? ຍັງ. ຍັງ. ກຳລັງທາງບ່າວເພິ່ງເຂົາຊິເຮັດ. ອໍ ທາງບ່າວເພິ່ງເພິ່ນຊິເຮັດໃຫ້. ໂດຍ. ເພາະວ່າຕ້ອງເຮັດໃບຕາດິນນຳແຫຼະ ເວລານັ້ນມັນຈະບໍ່ຍາກ. ໂດຍ. ແມ່ນຢູ່ ລຸ້ນພໍ່ຕູ້ແມ່ຕູ້ນີ້ກໍຊິບໍ່ຍາກດອກ ລຸ້ນນ້ອງແຫຼວນ້ອງຫຍັງໄປຊີ້ແຫຼະ ມັນຊິຍາກ. ແມ່ນແຫຼະ ຍາກ. ມັນຫຼາຍຄົນເວົ້າ ຫຼາຍຄົນປ່ຽນ ມັນບໍ່ເຫັນໜ້າກັນແລ້ວ ມັນຢາກເວົ້າຍາກແດ່ໄດ໋ຄົນ. ພໍ່ກັບແມ່ນີ້ມັນເຖົ້າລົງໄປແລ້ວ. ໂດຍ. ລຸ້ນລູກລຸ້ນຫຼານຫັ້ນແຫຼະ ຢ້ານມັນຍາກຫັ້ນນະ ແບບຈັກໜ້ອຍວ່າ ໂອ້ຍ ຫຼານນີ້ແຫຼະ ເວົ້າປາກຕໍ່ປາກຊື່ໆ ແລ້ວກໍມັນກໍຢາກຍາກແດ່ ອັນນີ້ໃຄແດ່ ເຮົາມີຫຼັກຖານພະຍານແດ່ ແມ່ນແຫຼະ ແລ້ວກໍມັນຈັ່ງສະບາຍ. ຮອດຮົ້ວພຸ້ນໝົດແຫຼະ ອັນວ່າ ອັນຕົ້ນກະ. ໂດຍ. ຮອດຮົ້ວນີ້ເນາະ. ໂດຍ. ຮອດຮົ້ວຕົ້ນໄມ້ນີ້ເນາະ. ໂດຍ. ຕາມຫຼັກນີ້ເລີຍ ຕົ້ນໝາກລຳໄຍນີ້ກໍເອົາລົງງ່າດຽວ ໄວ້ກິນໝາກບໍ່? ໂດຍ. ນີ້ກໍຍັງລົງໄວ້ງາຕົວນີ້. ໂດຍ ພໍດີແລ້ວ ປຸກເຮືອນນະ ກໍພໍໄດ້ມານັ່ງຫຼິ້ນນັ່ງຮົ່ມແດ່. ໂດຍ ຄັນ ຢ້ານເຂົາປຸກເຮືອນຢູ່ນີ້ຫັ້ນ. ຮະ? ໃຫ້ເຂົາປຸກເຮືອນຢູ່ນີ້ ບັດນີ້ເລີຍ ບັດນີ້ເລີຍ. ບໍ່ ມັນຮອດໃສສະເລີນນະ? ຕິດນີ້ເລີຍ. ບໍ່ ເລີນຮອດໃສເລີນນະ? ນັ້ນແຫຼະ ຮອດຫຼັກ. ຮອດຫຼັກນະ? ໂດຍ. ຮອດຫຼັກນັ້ນກໍບໍ່ປຸກແລ້ວ ຮອດພີ້ ປຸກຄົນພຸ້ນແຫຼະ ປຸກໝ່ອງສະໜາມພຸ້ນ. ແມ່ນແຫຼະ ມຸງນີ້. ເຂົາວ່າຊັ້ນກໍຫຍັບມານີ້ໜ້ອຍໜຶ່ງນະ. ນີ້ກໍເສົາໜຶ່ງນີ້ເນາະ. ໂດຍ. ພໍດີເລີຍ ຕິດນີ້ກໍພໍດີ. ແຕ່ວ່າກົກລຳໄຍຕ້ອງເອົາອອກເດ້ ກົກລຳໄຍນີ້ນະ ງ່າມັນນະ. ເອົາ ງ່າໜ້ອຍນີ້ເນາະ. ໂດຍ ບໍ່ແມ່ນຫຍັງດອກ ເວລາໄຫວມັນຫຼົ່ນຖືກສັງກະສີແລ້ວ ມັນ ອັນນີ້ ປ້າ ຕົ້ນຫຍັງຫຳ ຕົ້ນຫຼອກແຄບໍ່ ພໍ່ຕູ້ນັ້ນນະ? ຫຼອກແຄປ່າ. ເປັນດອກແລ້ວບໍ່ຍາມນີ້? ກຳລັງແລ້ວ ກຳລັງນະເນາະ. ກຳລັງແລ້ວ. ໂອ້ ແຊບແທ້ໆເດ້. ຈ້ຳປາແດກເນາະ. ແມ່ນ ຈ້ຳປາແດກ. ຢູ່ທາງບ້ານນັ້ນ ເຂົາເຈົ້າອັນນີ້ ໃສ່ຫຍັງວະ ແມ່ຕູ້ ເຂົາເຈົ້າສັບໝູ ແລ້ວກະຜັກໝູ ເຮັດໝົກ ເຮັດໝົກນ້ຳເວີຍເນາະ ນ້ຳເນາະ. ເຮັດໝົກແຊບແທ້ໆເດ້ຫັ້ນນະ ເຂົ້າໜຽວຮ້ອນໆ ມາໂທ້. ແຕ່ວ່າຢູ່ທາງນີ້ບັດຫຼາຍເນາະ ຕົ້ນດອກແຄປ່າເນາະ. ຢູ່ບ້ານເຮົາບັດບໍ່ຄ່ອຍມີເດ້. ແຕ່ກີ້ມັນເປັນດິນດົງບໍ່ ພໍ່ຕູ້? ຂໍອະນຸຍາດຖາມອັນນີ້ ມັນເປັນດິນດົງບໍ່? ດົງແທ້. ມັນບໍ່ແມ່ນໂຄກເນາະ. ເຂດນັ້ນມີແຕ່ດົງໄມ້ ໂອ້ ສາມສີ່ອູ້ມພຸ້ນ. ໄມ້ລານ ໄມ້ດົງ. ໂດຍ ໂດຍ. ໄມ້ຊາກະບິ ໄມ້ຂະຍຸງ. ໂດຍ ໂດຍ. ແຕ່ດຽວນີ້ມີແຕ່ຍົນຍິງໝົດ ຍົນຍິງ ບັດນີ້ເຂົາຖາງໄຮ່ຖາງສວນໂລດ. ອໍ ເປັນດອນເປັນອັນນັ້ນ ບັດນີ້ລົດຟອດອີກ ຕຳເອົາບັດນີ້ ມາຟອດມາປຸກອັນນ່າໄມ້ວິກອີກ. ໂດຍ ເບິດເລີຍບັດນີ້ ໝົດ ກ່ຽວກັບຕົວຫາໜໍ່ໄມ້ໜໍ່ໝອກກໍມັນ ຫາຍາກນະ. ໄກພຸ້ນແຫຼະ ມັນໄກເນາະ. ໂອ້ ເວົ້າງ່າຍໆວ່າແຕ່ສະໄໝແຕ່ພໍ່ຕູ້ຍັງນ້ອຍໆນີ້ ຄືມີແຕ່ດົງໝົດທີບນີ້ນະ. ດົງໝົດ. ມີແຕ່ດົງ. ມັນບໍ່ແມ່ນດິນໂຄກ ບໍ່ແມ່ນດິນຄືແຖວເມືອງພີນ ບໍ່ແມ່ນທີ່ໃດທີ່ ຄືພະລານເນາະ ອັນນີ້ດິນດົງເລີຍ. ມີແຕ່ຂຸມບົມຫັ້ນເດ້ ຂຸມບົມຫຍັງ. ອັນນັ້ນຂຸມ ມີແຕ່ຂີ້ຝຸ່ນ ບັດນ້ຳໄຫຼມາແລ້ວ ຂີ້ຝຸ່ນເຕັມ. ໂດຍ ໂດຍ ໂດຍ. ແຕ່ກີ້ເລິກບໍ່ພໍ່? ຫົວມົວພຸ້ນແລ້ວ. ອັນນີ້ນີ້ຄືຫຼຸມລະເບີດເນາະ. ໂດຍ ລະເບີດໃຫຍ່ ລະເບີດໃຫຍ່ທີ່ເຂົາເຈົ້າຖິ້ມລົງມາແຕ່ເທິງພຸ້ນ. 100 ປາຍ. ໂດຍ 150 ປອນ. 150 ປອນ ເວົ້າງ່າຍ ລູກໃຫຍ່ໆນະເນາະ. ໂດຍ. ເຂົາເຈົ້າຖິ້ມລົງມານີ້ ມັນແຕກບາດດຽວບໍ່ພໍ່ ຫຼືວ່າມັນແຕກຫຼາຍໆບາດນີ້ນະ? ສົມມຸດ ແຕກບາດດຽວໂລດແຫຼະ. ບາດດຽວເລີຍ. ໂດຍ. ພໍ່ຕູ້ກໍທັນບໍ່? ເອົາ ທັນເນາະ ຍັງນ້ອຍ. ໂດຍ ໂດຍ. ພໍ່ຕູ້ກໍປົບຄືກັນ. ແຕ່ວ່າຈຳຄວາມໄດ້ເນາະ. ຈຳຄວາມໄດ້. ສ່ຳບໍ່ລູກສາວນ້ຳນີ້ ສ່ຳບໍ່ລູກເຈົ້າ ເຈົ້າສ່ຳ ກີ້ສ່ຳບໍ່ລູກສາວນ້ຳ? ແມ່ນແຫຼະ ສ່ຳຜູ້ນັ້ນຜູ້ນ້ອຍ. ຈຳໄດ້ເບິດແຫຼະເນາະ ພໍ່ຕູ້ເນາະ. ໂດຍ. ເຂົາເຈົ້າຖິ້ມລົງມາ ບ່ອນໃດບ່ອນບໍ່ໄດ້ຄືກັນໄດ໋ ລືມຄືກັນໄດ໋. ບໍ່ ອັນວ່າມັນ ສ່ວນຫຼາຍເຂົາເຈົ້າມາຖິ້ມນີ້ ຖິ້ມກາງຄືນຫຼືກາງເວັນ ພໍ່ຕູ້? ຂໍຈະຖາມ. ກາງຄືນກໍເຂົາຖິ້ມ ກາງເວັນກໍເຂົາຖິ້ມ. ປ້າ ແຕ່ວຽດນີ້ແຫຼະມາບອກ. ໂດຍ ໂດຍ. ບອກວ່າ ຢ່າຢູ່ນີ້ເດີພໍ່ເດີ ຢູ່ນີ້ລະພໍ່ຕາຍເດ້ ຕາຍເດ້ ມື້ອື່ນລະໄປເດ້. ວຽດ ໄປລົດກຽມລົດເດ້. ໂດຍ ຄືວຽດບອກວ່າ ພໍ່ຢ່າຢູ່ນີ້ເດີ ມື້ອື່ນຕ້ອງໄປ ໄປ ຄັນບໍ່ໄປນີ້ຕາຍ ຕາຍ. ກໍແມ່ນແທ້ ມື້ອື່ນເຮົານີ້ມາ ອັນເຮົານີ້ຈັກຢູ່ບ່ອນອື່ນນີ້ ມື້ອື່ນກໍບຶມບາມ ບຶມບາມໂລດ. ທີ່ບອກ ເຂົາເຈົ້າບອກຫັ້ນໃດ໋. ໂດຍ. ໝ່ອງເຂົາເຈົ້າບອກນະ ຄັນບໍ່ໜີນີ້ຄືຮຽບຮ້ອຍໂລດ. ຮຽບຮ້ອຍ. ແບບວ່າ ບ້ານຢູ່ເປັນບ້ານ ບ້ານເຮົາແບບນີ້ນະ. ໂດຍ ໂດຍ. ບັດນີ້ຜູ້ໃດກໍຢູ່ບ້ານ. ໂດຍ. ເຂົາບອກໃຫ້ໜີ ເຂົາມາບອກໃຫ້ໜີກໍຄືຕ້ອງຖິ້ມເຮືອນຖິ້ມຫຍັງໄປເລີຍ. ຖິ້ມປະໝົດ. ເຂົາກໍມີແຕ່ກະພາຍເຂົາໃນອັນນະ ນ້ຳເຕົ້າຊື່ເຂົ້າສານ. ໂດຍ ໂດຍ. ກັບອ່ອງກະພານີ້ແຫຼະ. ອ່ອງກະພາ. ໜີໄປຢູ່ໃນເມືອງເຊໂປນພຸ້ນບໍ່ພໍ່ ຫຼືວ່າໜີໄປໃສ? ພຸ້ນແຫຼະ ຢູ່ພູຢູ່ຜາພຸ້ນແຫຼະ ຢູ່ຖ້ຳແຫຼະ. ຢູ່ຖ້ຳ. ມັນກໍປະຮອດພໍ່ ມັນກໍປະຮອດລູກ. ໂດຍ ໂດຍ ໂດຍ. ຕຶງຕັງ ຕຶງຕັງ. ໂດຍ. ຊ່ຳນີ້ມັນແຕກກະຍາກ. ໂດຍ ໂດຍ. ນີ້ພູກໍຍັງຢູ່ນີ້ ຖ້ຳ. ຖ້ຳແມ່ນພໍ່ຕ້ອງຂຶ້ນໄປລີ້ຢູ່ຖ້ຳພຸ້ນ. ຖ້ຳພຸ້ນແຫຼະ. ແລ້ວເວລາເຂົາເຊົາຖິ້ມແລ້ວຈະກັບລົງມາຢູ່ໃໝ່? ກັບມາຢູ່ໃໝ່. ຢູ່ເຂດຫວຽດນາມບໍ່ມີ ເຂົາບໍ່ໄດ້ຍິງ. ຢູ່ຫວຽດນາມນະບໍ່ໄດ້ຍິງ? ບໍ່ໄດ້ຍິງທາງກົງວິງ. ຍິງແຕ່ຢູ່ລາວເຮົານີ້? ຍິງແຕ່ຢູ່ລາວນີ້. ຍິງຢູ່ແຕ່ເຊໂປນນີ້ນະ. ໜັກກວ່າໝູ່ເລີຍເນາະພໍ່ເນາະ ຕະກີ້ເນາະ. ໜັກກວ່າໝູ່. ບັດນີ້ລະ ຫວຽດມັນມີຊາຍຫັ້ນ. ໂດຍ ໂດຍ ໂດຍ. ຊາຍເຂົາຮູ້ຈັກ. ມື້ນັ້ນມື້ນີ້ມັນໄປຫາຍິງ. ໂດຍ ໂດຍ. ຍົນກໍຍົນໃຫຍ່ນີ້ ມັນຫຼອດໄດ້ນີ້ ຍົນນ້ອຍນີ້. ໂດຍ ໂດຍ. ມັນຫຼອດແບບລົກໄກ່ຍົນ. ຫຼອດໄປຫຼອດມາ ເຂົາບໍ່ຍິງ ຫວຽດບໍ່ຍິງ. ບໍ່ຍິງ ເຂົາວ່າຍົນນັ້ນຍົນໄປນັກສືບ. ອໍ ມັນນັກສືບ ເຮົາຢູ່ຮູ້ຈັກນະ. ໂດຍ ໂດຍ. ແນວນັ້ນເດ້ ແຕ່ກີ້. ກໍບໍ່ຊຸດຄືກັນ. ເຫຼົ້ານີ້ບໍ່ຊຸດເດ້ພໍ່ເນາະ. ບໍ່ຊຸດແລ້ວ. ບ່ອນ ກໍບໍ່ຮູ້ ບ່ອນກໍບໍ່ຮູ້ ບໍ່ຮູ້ຄືກັນ. ຂຸດຂຸມນີ້ ເອີຍ ດູຂຸດຂຸມນີ້ ໄມ້ຊ່ຳນີ້ແຫຼະ. ໂດຍ. ໄມ້ ແປະເທິງຂຸມ. ໂດຍ. ແປະ ບັດນີ້ເອົາດິນອີກ ໃສ່ ພໍ. ໂດຍ ນັ້ນຈະລົງເອົາດິນປົກເທິງອີກ. ໂດຍ ແລ້ວກໍລົງໄປລີ້ຢູ່ຫັ້ນ. ໂດຍ ລີ້ຢູ່ຫັ້ນແຫຼະ ໜຶ້ງເຂົ້າໜຶ້ງນ້ຳຢູ່ຫັ້ນແຫຼະ. ຈະມາຈັບຕັກແຕນຫຍັງ ຕັກແຕນບໍ່ມີປີກ. ໂດຍ ໂດຍ. ຢູ່ໃນພະດານອັນຂຸມ. ໂດຍ ໂດຍ. ກໍຈີ່ກິນອັນນັ້ນແຫຼະ ຂົ້ວກິນອັນນັ້ນແຫຼະ. ຫວຽດນີ້ໄດ້ຊ່ວຍເດ້. ສ່ວນຫຼາຍມີແຕ່ຫວຽດເນາະ. ຫວຽດແມ່ນຊ່ວຍເດ້. ນັ້ນແຫຼະ. ຄວາມທຸກແຕ່ກີ້. ມັນຄືຊຸມື້ນີ້ສະບາຍເດ້ເນາະພໍ່ເນາະ. ສະບາຍ. ໂອ້ຍ ສະບາຍ ກິນເຂົ້າກັບອາຫານ ອາຫານຫຍັງກໍໄດ້ ອາຫານຫຍັງກໍໄດ້. ໂດຍ. ບໍ່ຄືສະໄໝແຕ່ກີ້ເດ້ເນາະພໍ່ເນາະ. ໂດຍ. ເພື່ອຊິລອດມາໄດ້ກໍບໍ່ແມ່ນງ່າຍ. ປານນີ້ກໍຍັງພໍທຸກ ຊາວນາໄທກໍຍັງໄຫ້ຍັງຮ້ອງ. ໂດຍ. ໄປສະຫວັນກໍພໍນົບພໍໄຫວ້. ໂອ້ ໄປສະຫວັນຫັ້ນ ໂອ້ ຕອນນັ້ນໄປບໍ່ໄດ້ດີຢູ່ສະຫວັນເນາະ ນ້ຳເນາະ. ຕົວມາດີຢູ່ໃສ? ມາດີຢູ່ ບໍ່ ດີຢູ່ສະຫວັນ. ດີຢູ່ສະຫວັນບໍ່? ດີປາກມັນກໍດີຢູ່ສະຫວັນ ແຕ່ຍັງແຕ່ຕັບ. ເນາະ ແມ່ນແຫຼະເນາະ. ຕັບກັບໄຕ. ບັດນີ້ຮັກໃໝ່ໄອ້ເຊີ ມາເຊີນີ້ ກໍກິນເພີ່ມ. ໂດຍ. ດີແລ້ວ ກໍຮັກກິນເພີ່ມຕໍ່ອີກ. ໂດຍ. ບໍ່ລົບບຸນຄຸນລູກ. ພໍດີວ່າຕອນນັ້ນໄປ ອີຫຍັງ ເຈັບຄໍບໍ່ນ້ຳຕົວຕອນນັ້ນເນາະ? ແມ່ນ. ເຈັບຄໍເຈັບປາກ. ເຈັບຄໍເຈັບປາກເນາະ ລົງສະຫວັນເນາະ. ແລ້ວກໍເອົາລົງໄປຢູ່ສະຫວັນ ແມ່ນແຫຼະ. ແລ້ວກໍລຸງອັນວ່າໃຫ້ ອັນວ່າທາງເອື້ອຍແພດເພິ່ນມາເຂົ້ານ້ຳເກືອໃຫ້ໂຕຢູ່ນີ້ເນາະ ຕະກີ້ເນາະ. ໂດຍ. ແມ່ນແຫຼະເນາະ. ຈັກປີແລ້ວເຮີ້ຍ ລືມແລ້ວ ເຮົາກໍໄດ້ແບບວ່າມັນ 2 ປີປາຍ. 2 ປີກວ່າເນາະພໍ່ເນາະ. 2 ປີປາຍນີ້ແຫຼະ. 2 ປີປາຍ. ຮອດ 3 ປີ ເກືອບ 3 ປີ. 3 ປີ ຍັງບໍ່ຮອດເນາະ 3 ເນາະ. ເນາະ. ໝົດປີນີ້ 3 ປີ. ເປັນ 3 ປີແລ້ວ ເຮົາໝໍ້ແລ້ວ ຄືດົນແທ້ພີ່ນ້ອງເອີຍ. ເຮົາຈົນໂລກ ໂດຍ ໂດຍ ບໍ່ໄດ້ກັບອີກຢ່າງໜຶ່ງ ຄືເຮົາແບບວ່າເຮົາໄປຫຼາຍໝ່ອງຊີ້ນະ ສະໜາມ ແບບວ່າເຮົາໄປຫຼາຍໝ່ອງ ຈັກໃຜເປັນໃຜນະ ແມ່ຕູ້ມັນຊອຍຫຼາຍທາງຊີ້ນະ ຫຼົງໂນ່ຕົວຕ້າໄປ ຈົນວ່າຈຳບໍ່ໄດ້ເຮືອນໃດ ບາງເທື່ອຈົນລືມ ບາງເທື່ອນະ ບາງເທື່ອໄປພໍ້ໃນຕະຫຼາດ ເຂົາເຈົ້າທັກເຮົາ ເຮົາຍັງຈຳເຂົາເຈົ້າບໍ່ໄດ້ເລີຍ ເຂົາເຈົ້າ ພໍ່ຈື່ລູກ. ຮະ? ຈື່ ຈື່ເດ້ພໍ່ ເພາະວ່າພໍ່ນະ ແບບວ່າມັນບໍ່ໄດ້ມີຫຼາຍຄົນເຂົ້າມາຫາເຈົ້າເນາະ. ແມ່ນ. ແຕ່ເຮົານີ້ເຂົ້າໄປຫາຫຼາຍຄົນ ບັດນີ້ເປັນ ມັນກໍເລີຍຈຳບໍ່ໄດ້. ບາງຄົນນະ ເຮົາໄປພໍ້ຢູ່ຕະຫຼາດເຊໂປນ ເຂົາເຈົ້າຖາມເຮົາ ເຮົາກໍມານັ່ງຄິດຢູ່ ໃຜ ເຮົາກໍເອີອໍນຳເຂົາເຈົ້າຢູ່ ແຕ່ເຮົາຈຳເຂົາເຈົ້າບໍ່ໄດ້ຫັ້ນນະ. ມື້ນັ້ນຕອນເຮົາໄປສັກຢາ ມື້ນັ້ນເຮົາບໍ່ສະບາຍ ພໍ່ມັນໄປກໍເຫັນຢູ່ທາງອ້າຍ ພໍ່ມັນໄປແລ້ວໄປທັກທາຍ ອ້າຍບໍ່ກ້າໄປທັກທາຍ ຢ້ານ. ຢ້ານ. ໂດຍ. ບໍ່ກ້າ. ບໍ່ໄດ້ນະ ມັນທັກທາຍກັນໄດ້ເດ້ ບາງເທື່ອລຸງເຫັນກັນ ບາງເທື່ອກໍບໍ່ແມ່ນວ່າເຮົາຂີ້ອົງຂີ້ຄຸຍດອກ ບາງເທື່ອມັນຈຳບໍ່ໄດ້ເດ້ ເພາະວ່າຮູ້ຢູ່ ເຄີຍເຫັນໜ້າ ແຕ່ວ່າມັນຫຼາຍຄົນຊີ້ນະ ແບບວ່ານີ້ນະ ແບບວ່າຫຼາຍ ມັນຫຼາຍຈົນວ່າຈຳແທບຈະບໍ່ໄດ້. ຄັນພໍ້ແບບໃນຕະຫຼາດຕະລີນີ້ທັກກັນໄດ້ເດ້ເຮີ້ຍ ບາງເທື່ອນີ້ມັນລືມເລີຍ. ຄັນຄືນ້ຳນີ້ພໍຈຳໄດ້ນະ ແບບຄືແບບມື້ນັ້ນຫຼົງໃຜວະ ຫຼົງສາວສັ້ນບ້ານວັງຄູນແຫຼະມື້ນັ້ນ ນ້ອງມັນກໍຍິ້ມໃສ່ ມັນວ່າເອົາໜໍ່ໄມ້ໄປກິນເນາະ ລຸງ ວ່າຊັ້ນວ່າ ເຮົາກໍບໍ່ເປັນຫຍັງ ບໍ່ເປັນຫຍັງ ວ່າກັບມາຮອດຫ້ອງ ເຮົາຄິດວ່າໃຜເດ້ ເຮົາວ່າ ບໍ່ແມ່ນຫຍັງເດ້ ແບບວ່າເຮົາໄປຕະຫຼອດ ຕະຫຼອດ ມັນຫຼາຍຄົນຊີ້ນະ ແບບວ່າມັນບາງເທື່ອຈຸມາຫາໂຕບັດ ຄົນທີ່ 2-3 ປີທີ່ຜ່ານມາ ເຮົາບັດລືມຊະໜ້າເຂົານະ ບາງເທື່ອແບບຄືຕົ້ນກ້ານີ້ກໍລອງເປັນບ່າວເບິ່ງຕິນີ້ເນາະ. ພີ່ນ້ອງເອີຍ ເອົ້າ ບໍ່ໄດ້ມີຫຍັງມາຝາກເດີແມ່ຕູ້ເດີ ພໍ່ຕູ້ເດີ ມື້ນີ້ເດີ ແວະເຂົ້າມາສະແດງຄວາມດີໃຈນຳ. ໂດຍ ມີແຕ່ວ່າພຸ້ນແຫຼະ ຂຶ້ນເຮືອນໃໝ່ໄຕ່ເຮືອນງາມພຸ້ນແຫຼະ. ໂດຍ ໄດ້ນຳເຂົາຢູ່ດອກ. ໂດຍ. ເນາະ ເຂົາເຈົ້າຮັບປາກໄດ້ແລ້ວວ່າເພິ່ນຊິເຮັດໃຫ້. ໂດຍ. ໄດ້ຢູ່ດອກ ໄດ້ຢູ່ດອກເນາະ. ທາງເຂົາ ບ່າວຈັນ ພີ່ນ້ອງເອີຍ ແລ້ວກໍທາງບ່າວເຜິ້ງເຄີຍຫຼ້າ ແລ້ວກໍບ່າວບຸນສາລະວັນ ເພິ່ນຮັບຜິດຊອບຊິເຮັດເຮືອນຕົ້ນກ້າ. ຜູ້ໃຫຍ່ມາທາງໃດ ທາງບ່າວເຜິ້ງບໍ່ຫຳ? ໂດຍ ທາງບ່າວເຜິ້ງ. ເອົາ ອັນນີ້ກໍເປັນງານແລກຂອງໝໍເຜິ້ງເພິ່ນ. ຖາມຄິດຮອດຈ້ອຍໆ ວ່າຕອນເຮົາໄປໂຮງໝໍເດ້ ເພິ່ນຊ່ອຍເຮົາ. ເຮົາກໍບໍ່ໄດ້ລືມບຸນຄຸນແຖວນີ້. ໂດຍ ຕອນພໍ່ນົກຢູ່ໃນເມືອງເຮົານີ້ ເຊໂປນນີ້ກໍລູກນຸ່ງເສື້ອແດງ ເສື້ອແຂນສັ້ນນີ້ເດ້ ພໍ່ກໍນົກໄປຕອນຝົນຕົກຕອນແລງ. ແຕ່ມື້ນັ້ນກໍລູກໃຫ້ ຈຳໄດ້ນະພໍ່ເນາະ. ຕອນມື້ເຊົ້ານີ້ ໂດຍ ເຮົາຄິດຮອດ ຕໍ່ໆເລີຍນະ ນັ້ນແຫຼະ. ໂດຍ ພໍ່ນຳ ຈຳໃຈ ໂດຍ ໄດ້ເປີດໃຫ້ ແຕ່ເຖົ້າ ພໍ່ເຖົ້າພຸ້ນແຫຼະ ໂດຍ ເພາະວ່າຄືເຖົ້າພໍ່ລາວແບບວ່າລາວຄືແບບ ມັນບໍ່ມີຫຼາຍຄົນເຂົ້າມາຫາເນາະ ມັນກໍຈຳໄດ້ນະ ຄືແບບນີ້ ຄືເຮົານີ້ກໍຈຳໄດ້ຢູ່ຊຸເຈົ້ານະ ແຕ່ວ່າຄົນອື່ນທີ່ແບບວ່າເຮົາໄປບໍ່ເລື້ອຍຊີ້ນະ ແບບໄປບໍ່ໄດ້ອັນວ່ານີ້ເລື້ອຍແຫຼະ ດົນໆໄປເທື່ອນີ້ ຄັນພໍ້ໃນຕະຫຼາດນີ້ ຄັນບໍ່ທັກເຮົາກ່ອນ ເຮົາບອກໄວ້ເລີຍວ່າເຮົາຈຳບໍ່ໄດ້ ມັນລືມໃຜເປັນໃຜບໍ່ຮູ້ນະ. ລູກເຮົາສອງຄົນນີ້ຈື່ ມື້ນັ້ນເພິ່ນແລ່ນ ເຮົາເຫັນແມ່ເພິ່ນແຫຼະຈື່. ເພິ່ນເຫັນໃນຕະຫຼາດບໍ່? ໂດຍ. ໂດຍ ໂດຍ ໂດຍ. ເຮົາສອງຄົນກໍມີແຕ່ນອນກັບພໍ່ຕູ້ກັບ ແມ່ຕູ້. ແມ່ຕູ້. ສອງຄົນ. ໂດຍ. ນີ້ ແຮງລົມແຮງບໍ່ກ້າຢູ່ ໄລ່ໝົດລູກໄປ ລູກເອີຍ ຈະໄດ້ລົມເຮືອນນີ້ບໍ່ກ້າຢູ່ແລ້ວ. ນອນເພິ່ນໄຂ້ນັ້ນໃນຕູ້. ໂດຍ. ເອົາ ໂອເຄເດີ ຊັ້ນເດີ ແມ່ຕູ້ເດີ ແມ່ຕູ້ເດີ ຢູ່ດີມີແຮງເດີ ເບິດສູ່ຄູ່ສູ່ຄົນ ມີແຕ່ວ່າມື້ໜ້າຊິແວະກັບມາໃໝ່ແນະນຳເດີ ບໍ່ໄດ້ມີຂອງມາຝາກຊ້ຳມື້ນີ້ນະ. ມາເບິ່ງເພິ່ນປັບດິນໃໝ່ວ່າຊັ້ນ ວ່າເພິ່ນວ່າມາເບິ່ງນຳແດ່ວ່າຊັ້ນວ່າ ໂອ້ ງາມຢູ່ ງາມຢູ່ ເພິ່ນປັບດິນດອນໃໝ່ກັນເນາະ ແມ່ຕູ້ເນາະ. ໂດຍ. ພີ່ນ້ອງເອີຍເນາະ ມາບັດນີ້ ນ້ອງຕົ້ນກ້າບັກຫຼ້າເພິ່ນຈົນເປັນບ່າວແລ້ວ ຈັກໜ່ອຍມາປີໜ້າຊິບອກວ່າ ເອົາໄປຫາຜູກແຂນເຮົາແລ້ວລຸງ ແຕ່ງງານຊິວ່າແຫຼະ. ໂດຍ ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ຜູ້ໃຫຍ່ໃຈດີ FC ເບິດສູ່ທ່ານ. ສຳລັບຄລິບນີ້ໄປແລ້ວພີ່ນ້ອງເອີຍ ບາຍບາຍ ສະບາຍດີເດີ.